ສະບາຍດີທ່ານຜູ້ຊົມ, ພາທ່ານຜູ້ຊົມມາພົບກັບຊ່ອງສຸລີຟາມອີກເທື່ອໜຶ່ງ. ມື້ນີ້ຈະພາທ່ານຜູ້ຊົມມາເບິ່ງການກ້າແກ່ນຢາງ ຫຼືວ່າການເຮັດຢາງບັດດິ້ງເນາະ. ຢາງບັດດິ້ງກໍຄືການກ້າແກ່ນຢາງໃສ່ຖົງດຳ ເພື່ອກະກຽມຕິດຕາ ຫຼືວ່າປ່ຽນສາຍພັນດີມາຕິດໃສ່ຕົ້ນກ້າຂອງເຮົາເນາະ. ອັນນີ້ທີ່ເຫັນໃນວິດີໂອນີ້ແມ່ນໄດ້ 3 ອາທິດກວ່າໆ ເຮົາໃສ່ແກ່ນລະສອງ ໃສ່ຖົງໜຶ່ງສອງເມັດເນາະ ຫຼືວ່າສອງແກ່ນນະ. ຫຼັງຈາກນັ້ນເຮົາຈຶ່ງມາຄັດອອກໃຫ້ຍັງເຫຼືອແຕ່ຕົ້ນດຽວເນາະ. ມື້ແລງເຮົາຈະມາເຮັດ ອັນນີ້ກໍບໍ່ມີເວລາມາຄັດເພິ່ນແຕ່ຫົວທີເນາະ, ທຳມະດາຕ້ອງຄັດຍັງນ້ອຍກວ່ານີ້ ແຕ່ກໍບໍ່ເປັນຫຍັງ ສ່ຳນີ້ກໍໄດ້ຢູ່. ສັງເກດຕົ້ນແບບນີ້ເຮົາກໍຈະເອົາອອກເນາະ, ມັນບໍ່ງາມເນາະ ຕົ້ນແບບນີ້. ອັນນີ້ແມ່ນໄດ້ 3 ອາທິດກວ່າໆ ໄດ້ສ່ຳນີ້ກໍຖືວ່າໂອເຄຢູ່ເນາະ. ອັນນີ້ແມ່ນເຈີກັບພາຍຸ ພາຍຸເຂົ້າຫຼາຍ ແລ້ວເຮັດໃຫ້ພັດເອົາແກ່ນຢາງເຮົາໄປໝົດ ຍັງເຫຼືອບໍ່ຫຼາຍ ກະຍັງຢູ່ໃນເກນດີຢູ່ ເພາະເຮົາໃສ່ຖົງໜຶ່ງສອງແກ່ນ ມັນອອກມາສອງຕົ້ນ ເຮົາກໍຈະຄັດເນາະ ຈະຄັດເອົາຕົ້ນທີ່ອອກສອງນີ້ໄປໃສ່ຕົ້ນທີ່ມັນບໍ່ມີເນາະ. ບາງຕົ້ນມັນກໍບໍ່ອອກທ່ານຜູ້ຊົມ ເຮົາສັງເກດເບິ່ງເນາະ ບາງເມັດມັນກໍບໍ່ອອກ ບາງເມັດເກັບມາພ້ອມກັນ ແຕ່ວ່າບໍ່ອອກບາງເມັດເນາະ ມັນຈະບໍ່ຮ້ອຍເນາະ. ເຮົາຕ້ອງໄດ້ເຜື່ອໄວ້ຢູ່ປະມານ 30 ເປີເຊັນ ຕ້ອງໄດ້ທຳໃຈໄວ້. ຖ້າວ່າແກ່ນນີ້ມີອາຍຸຫຼາຍມື້ ໂອກາດງອກແຮງໜ້ອຍລົງເນາະ ສຳລັບແກ່ນຢາງພາລາ. ເພາະສະນັ້ນແຫຼະ ຖ້າວ່າຜູ້ໃດຢາກໄດ້ຮັບຜົນດີທີ່ສຸດກໍແມ່ນໄດ້ແກ່ນຢາງມາແລ້ວກໍແມ່ນກ້າເລີຍເນາະ. ວິທີການກ້າກໍແມ່ນເອົາມາແຊ່ນ້ຳໄວ້ກ່ອນຢູ່ 3 ວັນເດີ. ໄດ້ 3 ວັນ ເອົາໃສ່ເປົາ ແຊ່ນ້ຳໄດ້ 3 ວັນ ແລ້ວເຮົາຈຶ່ງເອົາອອກມາ ເອົາມາໃສ່ຖົງເນາະ ຢາຍໃສ່. ກໍມີຫຼາຍວິທີ ສຳລັບວິທີຂ້າພະເຈົ້າແມ່ນປະສົບການ ກໍມາແຊໃຫ້ທ່ານຜູ້ຊົມເບິ່ງເນາະ. ໂຕນີ້ແມ່ນເຮັດປີນີ້ ຖືວ່າໄດ້ຮັບຜົນດີຢູ່ປີນີ້ເນາະ ໄດ້ 3 ອາທິດກວ່າໆກໍອອກໃບແລ້ວ. ກໍເຮັດບໍ່ຫຼາຍປານໃດ ປີນີ້ເຮັດປະມານ 5,000 ປາຍເນາະທ່ານຜູ້ຊົມ. ທ່ານໃດສົນໃຈກໍສາມາດຈັບຈອງໄດ້ເດີ. ບໍ່ມີເວລາໄດ້ຖ່າຍວິດີໂອຫຼາຍເນາະ ລັກສະນະວ່າຖ່າຍກໍບໍ່ມີເວລາຕັດຕໍ່. ຄລິບນີ້ຄືກັນ ຊິບໍ່ໄດ້ຕັດຕໍ່ຫຼາຍເນາະ ຊິໄດ້ເອົາລົງແບບສົດໆເລີຍ. ຖ້າທ່ານຜູ້ໃດຕິດຕາມຈະເຫັນຄລິບເຮົາລົງເທື່ອກ່ອນເນາະ ກ່ຽວກັບການເຮັດຢາງບັດດິ້ງ. ຄລິບກ່ອນແມ່ນເຮົາຈະຫວ່ານເມັດຢູ່ໃນຖາດເພາະກ້າຂອງເຮົາຊະກ່ອນເນາະ ເມື່ອເປັນຕີນກັບແກ້ແລ້ວ ເຮົາຈຶ່ງເອົາມາລົງໃສ່ຖົງດຳ. ອັນນັ້ນກໍເປັນອີກວິທີໜຶ່ງ ແຕ່ວ່າມາປີນີ້ກໍເຮັດແບບໃໝ່ ເຮົາກໍໄດ້ເອົາຖົງດຳນີ້ມາລົງເຮັດເປັນແຖວໄວ້ແນວນີ້ຊະກ່ອນເນາະ ເຮັດຢູ່ສາມແຖວ ເຮັດຢູ່ສາມຖົງຕໍ່ແຖວເນາະ ກໍຢາຍໄວ້ ແລ້ວເຮົາຈຶ່ງເອົາເມັດມາລົງເລີຍ ແລ້ວກໍເອົາຜ້າມາຄຸມມາປົກເນາະ ປົກໄດ້ປະມານ 1 ອາທິດກໍເລີ່ມງອກແລ້ວທ່ານຜູ້ຊົມ. ຖືວ່າແກ່ນຢາງເຮົາປະສິດທິພາບສົມຄວນຢູ່ເນາະ. ຫຼັງຈາກນີ້ເຮົາກໍຈະລ້ຽງໄປ ໃສ່ຫົດນ້ຳໃສ່ປຸຍໄປ ກະຖ້າເຮົາດູແລດີກໍປະມານ 6 ເດືອນຫາ 8 ເດືອນນີ້ກໍເປັນຕິດລະຕາແລ້ວເນາະ. ຖ້າວ່າເຮົາບໍ່ມີເວລາແດ່ກໍປີໜຶ່ງເນາະ. ດັ່ງທີ່ຢູ່ເທິງພຸ້ນເນາະ ທາງເທິງທຳມາແນມເຫັນຢູ່ຂຽວໆພຸ້ນ ດຽວຂ້າພະເຈົ້າຈະພາເຂົ້າໄປເບິ່ງເນາະ. ອັນນັ້ນໄດ້ຄວບປີລະ ເຮົາບໍ່ມີເວລາຕິດຕາເນາະ ເຮົາກໍເຮັດໄວ້ ຖ້າຕິດບາດດຽວຈຳນວນຫຼາຍເລີຍ ເພາະວ່າຜູ້ທີ່ເພິ່ນມາຈ້າງຕິດເພິ່ນກໍຈຳນວນຫຼາຍເພິ່ນຈຶ່ງມາເນາະ ໜ້ອຍເພິ່ນກໍບໍ່ມາ. ເຮົາຕິດປີກາຍນີ້ກໍມີແຕ່ໜ່ວຍໜຶ່ງເນາະ ຕິດເອງກໍໄດ້ໜ່ວຍໜຶ່ງ ເວລາບໍ່ຫຼາຍ. ອັນນີ້ແມ່ນຄວບປີໜຶ່ງແລ້ວເນາະທ່ານຜູ້ຊົມ ມັນພ້ອມຕິດຕາແລ້ວລະ ເຮົາກໍໃສ່ຝຸ່ນໃສ່ປຸຍບຳລຸງຄັກແນ່ລະ ມີການຄັດຕົ້ນຄັດຫຍັງແລ້ວ ເຫຼືອຕົ້ນດຽວຕໍ່ເບົາແລ້ວເນາະ. ພ້ອມຕິດແລ້ວນີ້ ຍອດກໍກຳລັງແຕກໃໝ່ງາມໆ. ພໍດີຝົນຕົກຫຼາຍໂພດເນາະ ດຽວເຮົາຈະຕິດຕາ ເຮົາຈະມາຖ່າຍທ່ານຜູ້ຊົມເບິ່ງອີກເທື່ອໜຶ່ງ. ເຈົ້າ ສຳລັບຢູ່ໃນວິດີໂອທີ່ເຮົາເຫັນນີ້ແມ່ນຕົ້ນນີ້ 3 ປີແລ້ວເນາະ 3 ປີເຮົາຕິດລອບໜຶ່ງລະ ຕິດລອບໜຶ່ງ ແຕ່ວ່າເພິ່ນບໍ່ຕິດເນາະ ຕາເພິ່ນຕາຍ ເຮົາກໍໄດ້ບຳລຸງ ບຳລຸງແລ້ວກໍກຽມຕິດໃໝ່ອີກເນາະ ເຮົາບໍ່ມີເວລາຕິດ. ບັກໃຫຍ່ແລ້ວເນາະ ສູງ 3-4 ແມັດລະທ່ານຜູ້ຊົມ 3 ປີໃຫຍ່ໄວ ຢາງແກ່ນ ກາແກ່ນນີ້ເນາະ. ແຕ່ແບບນີ້ກໍມີຜູ້ມາຊື້ໄດ໋ນີ້ເນາະ ຂ້າພະເຈົ້າກໍໄດ້ຂາຍໄປ ກໍເພິ່ນວ່າຢາງເພິ່ນປູກໄດ້ 3 ປີແລ້ວ ແຕ່ວ່າມັນຕາຍເນາະ ເຂົາ ຄັນຊິເອົາຢາງນ້ອຍໄປປູກ ຊິບໍ່ທັນ ເພິ່ນກໍເລີຍມາສ່ຽງເອົາຢາງກ້າແກ່ນນີ້ໄປປູກເລີຍເນາະ. ແຕ່ອັນນີ້ເຮົາກໍຍັງຊິຕິດຢູ່ເນາະ ເຮົາບຳລຸງດີແລ້ວກໍຕິດໄດ້ຄືກັນ ຕິດໄດ້ເລື້ອຍໆເນາະພີ່ນ້ອງເນາະ ເອົາຈົນມັນຕິດພຸ້ນລະ. ອັນແຮງດີເລີຍ ໂຕນີ້ຕິດແລ້ວເຮົາກໍບຳລຸງດີໆ ກໍໃຫຍ່ໄວເນາະ. ຕໍໃຫຍ່ນີ້ກໍເຮັດໃຫ້ຕົ້ນໃຫຍ່ໄວ ເຮົາລ້ຽງໄດ້ກໍໃສ່ປຸຍໄດ້ ໄປເປັນຕົ້ນແຊມກໍໄດ້ດີເລີຍລະເນາະ. ຕົວນີ້ແມ່ນປີໜຶ່ງເນາະ ຕົວນັ້ນເນາະ ງາມເລີຍ. ຕົວນີ້ພ້ອມແລ້ວ ພ້ອມຕິດແລ້ວ 1 ປີຕົວນີ້ເນາະ. ຖ້າວ່າເຮົາບຳລຸງດີກໍບໍ່ຮອດປີກໍຕິດໄດ້ແລ້ວທ່ານຜູ້ຊົມ. ແຕ່ຂ້າພະເຈົ້າກໍເຮັດຫຼາຍວຽກຫຼາຍແນວແດ່ ບໍ່ມີເວລາແດ່. ຊິອະທິບາຍສັ້ນໆ ຄືນັ້ນເນາະ ແລກປ່ຽນບົດຮຽນປະສົບການມາແຊນຳກັນເນາະທ່ານຜູ້ຊົມ. ຜູ້ໃດທີ່ວ່າສົນໃຈອັນໃດກໍຄອມເມັນໄວ້ໄດ້ ຫຼືວ່າເປັນກຳລັງໃຈດ້ວຍການກົດໄລ ກົດແຊ ກົດຕິດຕາມເນາະ. ເຮົາຈະໄດ້ມີກຳລັງໃຈໃນການຖ່າຍວິດີໂອໃຫ້ທ່ານຜູ້ຊົມໄດ້ເບິ່ງອີກເນາະ. ສຳລັບຄລິບນີ້ກໍຂໍເອົາສັ້ນໆສ່ຳນີ້ຊະກ່ອນເນາະ. ສະບາຍດີ.